ສະບາຍດີ ພົບກັບບ່າວແຂກແດກເລາະ. ນີ້ ມື້ນີ້ພາມາກິນກຸ້ງເພຍເດີ. ຂັ້ນຕອນທຳອິດນະ ຊະນີລົງໄປກ່ອນ. ຫິວເຂົ້າແຮງເນາະ. ຈຸ່ມເພຍບ່າວແຂກນີ້ ນ້ຳຈຸ່ມມັນຊິໃສ ແຕ່ວ່າຈັດແຈ່ວເພຍໃຫ້ແບບຈຸກໆເລີຍ ຕົ້ນສະບັບເລີຍ. ຫາຕັ້ງກ້ອງປັບ ລູກຄ້າມາໂລດ. ເພິ່ນມາຫຍັງ? ໃຫ້ຄົນອື່ນເຮັດກໍໄດ້ ໃຫ້ຄົນອື່ນເຮັດກໍໄດ້ເນາະ. ອາບນ້ຳເປັນຊົ່ວໂມງ ກຽມເຄື່ອງເປັນຊົ່ວໂມງ ມັນເປັນອາຖັນອີ່ຫຼີນະ. ບໍ່ແມ່ນວ່າເປັນຊົ່ວໂມງດອກ ຕອນນີ້ 3 ໂມງ ຕັ້ງແຕ່ເຊົ້າພຸ້ນນະ. ດີໃຈເດີ ດີໃຈທີ່ລູກຄ້າມາຮ້ານ ແຕ່ວ່າຄືວ່າພໍດີ ພໍເຈາະ ພໍເໝາະກັນແທ້. ສະບາຍດີ ມື້ນີ້ບ່າວແຂກພາມາກິນຈຸ່ມເພຍເດີ. ນີ້ໃສ່ລ່ອນໃສ່ຜັກລົງໄປແລ້ວ. ໂຕນີ້ແມ່ນແຈ່ວເພຍ. ບໍ່ຕ້ອງລວກສຸກຫຼາຍ ມັນບໍ່ໃຊ່. ມະເຂືອກັບແຈ່ວເພຍຄືຫຍັງທີ່ເຂົ້າກັນແຮງ. ຢາກມາກິນຄົນດຽວກໍມາ ຢາກມາຫຼາຍຄົນກໍມາ. ມະເຂືອກັບແຈ່ວເພຍ. ຕັບ ຊີ້ນ ຜັກແຈ່ວມາໃສ່. ຂ້າເຊື້ອກ່ອນ ຄີບດິບແລ້ວມາຄີບສຸກ ຂ້າເຊື້ອກ່ອນ. ຕັບ ໂອ້ຍ ມີແຮງ. ຕ້ອງລວກດົນເດີ. ນີ້ ເອົາມາໄວ້ນອກ ໃຫ້ມັນເຢັນຈຶ່ງກິນງ່າຍ. ຍໍດຳນີ້ ຖືກນ້ຳຮ້ອນດົນນີ້ແຫ້ງຫົດເຂົ້າເດ້. ແຫ້ງຫົດແລະແຫ້ງຫຍາບໄປອີກ. ຕັບ ຍໍຂາວ. ຍັງຮ້ອນຢູ່ນີ້ນະ. ຢູ່ໃນໝໍ້ນີ້ໂຄດແຮງ. ຕັບກັບຊີ້ນ.